ປັນຈັ່ງໃດ? ລຽບຮ້ອຍແລ້ວ ມຸງນີ້ເນາະ. ໂດຍ. ລາວບໍ່ໄດ້ມຸງຕອກໄປພຸ້ນບໍ່? ບໍ່ຈັກ ເພິ່ນວ່າມຸງ. ມຸງຢູ່ບໍ່? ໂດຍ. ໃຫ້ເພິ່ນມຸງຕໍ່ອອກໄປຄືເພິ່ນເວົ້າເດີ. ໂດຍ. ເຮົາກໍຢາກເບິ່ງເນາະ ວ່າເພິ່ນຊິເຮັດຈັ່ງໃດຕໍ່ເນາະ. ໂດຍ. ແລະຊິພາກັນຂຶ້ນມານອນເລີຍບໍ່ບັດນີ້? ໂດຍ. ບໍ່ໄດ້ມີພິທີພິຕອງອີ່ຫຍັງເລີຍບໍ່? ບໍ່. ການຂຶ້ນເຮືອນຂຶ້ນຊານນີ້ໃດ? ໂດຍ. ເຮົາຂຶ້ນມານອນເລີຍກໍໄດ້ເນາະ. ໂດຍ. ອໍ ບໍ່ເປັນຫຍັງແມ່ນບໍ່? ບໍ່. ແລ້ວແຕ່ເຮົາເນາະ. ໂດຍ. ແລ້ວແຕ່ເຈົ້າຂອງເຮືອນພີ່ນ້ອງເອີຍ ຖ້າຊິຂຶ້ນກະ ຂຶ້ນເຮືອນຂຶ້ນຊານມັນກໍຕ້ອງເຊີນຊາວບ້ານເນາະ ມາຮ່ວມງານອີກພີ່ນ້ອງເອີຍ ເສຍງົບປະມານອີກຫຼາຍຢ່າງເນາະ. ໂດຍ. ທາງເພິ່ນກໍມາແຫຼະເນາະ. ເອົ້າ ສະບາຍດີອ້າຍໝື່ນ. ສະບາຍດີ. ນັບເຂົ້າມາພີ້. ເປັນແນວໃດ? ໄປຫາມເຮືອຂຶ້ນ. ສະຫຼຸບແລ້ວເອົາເຮືອຂຶ້ນຫຼືເອົາເຮືອລົງ? ເອົາເຮືອລົງ. ໂອ້ ຢ່າ ລຽບຮ້ອຍແລ້ວ. ໂອ້ ມັນຄົນລະເລື່ອງແລ້ວ ສາເມຍວ່າເອົາເຮືອຂຶ້ນ. ຄວາມໝາຍ ບັດຖາມຜົວພັດ ບັດຖາມຜົວພັດວ່າເອົາເຮືອລົງ. ເຮືອລົງ. ຂຶ້ນນີ້ເອົາຂຶ້ນແຕ່ດົນແລ້ວແມ່ນບໍ່? ໂດຍ. ເອົາຂຶ້ນມາຢ່າລຽບຮ້ອຍແລ້ວ. ໂດຍ. ຄືເຫັນເຈົ້າມຸງລຽບຮ້ອຍແລ້ວກໍໂອເຄໄດ໋. ໂດຍ. ດ້ານຂ້າງເຫຼືອແຕ່ຊານໂຕນັ້ນເນາະ. ໂດຍ. ເຮົາກໍຢ້ານຝົນຕົກ ໂອ້ ຊົນ ກັ້ນໃຈຢູ່ ກັ້ນໃຈ ຢ້ານຝົນຕົກ. ໂດຍ. ກໍເລີຍເຮັດໄວໆເນາະ ເຮັດໄວໆໂລດ. ສອງມື້ເນາະ ສອງມື້ແລ້ວ. ສອງມື້ກໍພໍດີຕອນເຊົ້າເນາະ. ໂດຍ. ເວລາມາກໍເກືອບທ່ຽງແລ້ວພີ່ນ້ອງເອີຍ. ໂດຍ ແມ່ນແຫຼະ ມາບໍ່ທັນ ມາບໍ່ທັນ ມາມຸງແຕ່ປະມານ 6 ໂມງ ມຸງສັງກະສີ. ໂອ້ 6 ໂມງເຊົ້າ. ໂດຍ ໂດຍ ໂດຍ. ຖ້າຊັ້ນນີ້ມັນກໍຂຶ້ນຫຼັງຄາບໍ່ໄດ້ນະ ມັນຊິເປັນລົມນະ ມັນແດດແຮງເນາະ ມັນແດດແຮງ. ຂຶ້ນບໍ່ໄດ້ ມັນຮ້ອນພີ່ນ້ອງເອີຍ. ອ້າວ ໂອເຄພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ. ກະຍິນດີເຂົ້າສູ່ຊ່ອງຢູທູບ ເບົາຫຼ້າສາຍບຸນຄຸນນະທຳຄືເກົ່າພີ່ນ້ອງ ເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີພີ່ນ້ອງເອີຍເນາະ. ມື້ນີ້ທາງເບົາຫຼ້າກະໄດ້ມາບ້ານມາເຮືອນອ້າຍໝື່ນພີ່ນ້ອງເອີຍເນາະ. ນີ້ ເພິ່ນກະມຸງແລ້ວເປັນທີ່ຮຽບຮ້ອຍແລ້ວ ຍັງເຫຼືອແຕ່ດ້ານນີ້ເນາະພີ່ນ້ອງ. ນີ້ ສັງກະສີນີ້ກະໜ້າຈະບໍ່ພໍພີ່ນ້ອງເອີຍ ດຽວຊິໃຫ້ເພິ່ນມຸງດ້ານນີ້ພີ່ນ້ອງເອີຍ. ນີ້ ຄືຈຸດປະສົງຂອງເພິ່ນ ເພິ່ນຢາກເຮັດສຸດເລີຍເນາະ. ທາງເບົາຫຼ້າກະຊິໃຫ້ເພິ່ນມຸງມາສຸດເລີຍພີ່ນ້ອງເອີຍເນາະ. ອໍ ເພິ່ນກະເຮັດແລ້ວ ສົງໄສຂຶ້ນເລີຍນະພີ່ນ້ອງເອີຍ ເຮັດແລ້ວຂຶ້ນໄປນອນເລີຍນີ້. ນີ້ເຮືອນເກົ່າເພິ່ນ ໂອ້ ຂຶ້ນໄປນອນເລີຍເດ້ນີ້. ນີ້ ບໍ່ມີພິທີຣີຕອງຫຍັງພີ່ນ້ອງເອີຍ ເສັດແລ້ວຂົນຂອງຂຶ້ນໄປນອນເລີຍນີ້ ຂຶ້ນໄປເຮັດຢູ່ເຮັດກິນນອນເລີຍພີ່ນ້ອງເອີຍນີ້. ຂຶ້ນໄປນອນເລີຍເດ້ນີ້ພີ່ນ້ອງ. ບໍລິເວນຮອບໆບ້ານເພິ່ນນີ້ພີ່ນ້ອງເອີຍ. ອັນນີ້ກະເປັນບ່ອນກະຕ໊ອບເກົ່າເພິ່ນພີ່ນ້ອງເອີຍ. ຕົ້ນນັ້ນກະມຸງເປັນທີ່ຮຽບຮ້ອຍ. ຮຽບຮ້ອຍແລ້ວ ດຽວທາງເບົາຫຼ້າກະຊິຂຶ້ນໄປສຳຫຼວດເຮືອນເພິ່ນຢູ່ເທິງພີ່ນ້ອງເອີຍເນາະ. ອ້າວ ພີ່ນ້ອງເອີຍ ຂຶ້ນມາຮອດແລ້ວກະໄດ້. ອັນນີ້ນ້ຳກິນພີ່ນ້ອງເອີຍ. ເພິ່ນຍັງບໍ່ທັນຂຶ້ນນອນ ຫຼືແນວໃດ? ພຸ້ນ ມີຜ້າຫົ່ມ ມີຫຍັງແຫຼະ ມີໝອນແຫຼະ. ສົງໄສຂຶ້ນນອນບໍ ຫຼືແນວໃດ? ຍັງບໍ່ຮູ້ເດ້ ຕ້ອງຖາມເພິ່ນ. ໂອ້ ສັງກະສີກະຍັງຫຼາຍແຜ່ນຢູ່ເດ້ພີ່ນ້ອງເອີຍນີ້. ເພິ່ນກະມຸງແບບນີ້ແຫຼະພີ່ນ້ອງ. ນີ້ ລົບເປັນທີ່ຮຽບຮ້ອຍ. ນີ້ ຄືຊິດີຢູ່ດອກພີ່ນ້ອງເອີຍ. ນີ້ ໂອ້ ຄືຊິບໍ່ຮົ່ວແລ້ວບາດນີ້ພີ່ນ້ອງເອີຍ. ເພິ່ນກໍມຸງດີອີ່ຫຼີຫຼໍ. ນີ້ ໄວພໍສົມຄວນໄດ້ໄປເຮັດພີ່ນ້ອງເອີຍ ມື້ໜຶ່ງເນາະ ພີ່ນ້ອງເອີຍ. ນີ້ ທາງເທິງ ຂອງຢູ່ຂອງກິນເພິ່ນ. ໂອ້ ແກງປາພີ່ນ້ອງເອີຍ ສົງໄສເພິ່ນໄປຫາປາຢູ່ຫ້ວຍ. ນີ້ ບ່ອນນ້ຳບາດານພີ່ນ້ອງ ກໍຊິປະມານນີ້ແຫຼະນີ້ ບ່ອນນ້ຳບາດານ ບ່ອນເພິ່ນເຮັດສວນເນາະພີ່ນ້ອງເນາະ. ອັນນີ້ກະເພິ່ນເຮັດບໍ່ຮູ້ດາມເອົາພີ່ນ້ອງເອີຍ ຄືວ່າໄມ້ທີ່ທາງບ່າວພອນຊື້ມາເນາະ ໄມ້ແປ້ນນະ ເພິ່ນກໍມາເຮັດປ້ານລົມພີ່ນ້ອງເອີຍ. ມັນກໍໂອເຄຢູ່ພີ່ນ້ອງເອີຍ. ໂອເຄພີ່ນ້ອງເອີຍ ທາງວາລາກໍຊິເຂົ້າໄປຫາທາງຄອບຄົວເພິ່ນເນາະ ຫຼືວ່າຊິເຂົ້າໄປສຳພາດທາງອ້າຍໝື່ນເນາະ ແລ້ວກໍທາງເມຍເພິ່ນເນາະພີ່ນ້ອງເອີຍ. ໂອເຄພີ່ນ້ອງເອີຍ ທາງວາລາກໍຊິຊື້ຂະໜົມໃຫ້ທາງຄອບຄົວອ້າຍໝື່ນພີ່ນ້ອງເອີຍ. ນີ້ ຊື້ຂະຕົ້ມຂະໜົມໄປຝາກເພິ່ນ. ອັນນີ້ກໍເປັນຂະໜົມຫວານພີ່ນ້ອງເອີຍ. ສະບາຍດີ. ສະບາຍດີ. ກິນເຂົ້າກິນນ້ຳເບິດແລ້ວບໍ່? ກິນແລ້ວ. ໄປທາງໃດລະອ້າຍໝື່ນ? ລົງເຊ. ລົງເຊ. ໂດຍ. ໄປຫາປາບໍ່? ບໍ່ ໄປຊ່ອຍເອົາປາຂຶ້ນເຮືອ. ເອົາເຮືອຂຶ້ນ. ໂດຍ. ອໍ ເອົາຂຶ້ນມາຢາ. ໂດຍ. ອໍ ໂດຍ ເອົ້າ ຂະໜົມຫວານ. ເອົາ ແບ່ງກັນກິນເດີ. ໂດຍ. ມັນເປັນຂະໜົມຫວານ. ພີ່ນ້ອງເອີຍ ດຽວຊິໄປຈ່າຍເງິນເພິ່ນກ່ອນຈັກໜ່ອຍເນາະ. ບໍ່ທັນໄດ້ກິນເຂົ້າເຊົ້າບໍ່ ຫຼືວ່າພາກັນກິນແລ້ວ? ກິນແລ້ວ. ກິນກັບຫຍັງ? ກິນກັບປາ. ໂອ້ ໃຜໄປຫາປາ? ຜົວ. ໂອ້ ເຫັນຢູ່ພີ່ນ້ອງເອີຍ ເຫັນເພິ່ນອຸແກງໃນໝໍ້ຫັ້ນບໍ່? ໂດຍ. ໂອ້ ຄືວ່າເຮືອນນີ້ແລ້ວຮຽບຮ້ອຍແລ້ວ. ເອົ້າ ລະວັງ. ໂດຍ. ແລ້ວແຫຼະເນາະ. ໂດຍ. ໂອ້ ໂດຍ ໂດຍ ໂດຍ. ເອົ້າ ບໍ່ລະກໍຊິໄດ້ໄປຈ່າຍຄ່າຂະໜົມເພິ່ນກ່ອນພີ່ນ້ອງເອີຍ. ດຶງມາກໍຖ້າຈະຈ່າຍເນາະ. ພີ່ນ້ອງເອີຍ ດຽວກໍຊິຈ່າຍຄ່າຂະໜົມເພິ່ນກ່ອນ. ເທົ່າໃດພໍ່ຄ້າ? 10 ພັນເນາະ. ໂດຍ ໂດຍ. ມາແຕ່ຈຸດສຸມບໍ່? 10 ພັນ ບາງຫັ້ນ 10 ພັນເນາະ. ເອົາອີກອັນໜຶ່ງ ເອົາອີກອັນໜຶ່ງ ໃຫ້ມັນເປັນ 20 ເນາະ. ແລ້ວກໍເຂົ້າປຸ້ນອັນໜຶ່ງ. ມີ 30 ເນາະ. ນີ້ພີ່ນ້ອງເອີຍ ຊິກິນເອງບາດນີ້ພີ່ນ້ອງເອີຍ. ອັນນີ້ກິນເປັນເຂົ້າເຊົ້າ ເຂົ້າເຊົ້າເປັນເຂົ້າທ່ຽງພີ່ນ້ອງເອີຍ. ເພື່ອຊິໄດ້ມາຮອດພີ້ມັນກໍລຳບາກເນາະ ມາແຕ່ເຊົ້າໆ ມາແຕ່ບ້ານກໍເກືອບທ່ຽງພີ່ນ້ອງເອີຍ. ເອົາ ຂອບໃຈເດີ. ໂອເຄພີ່ນ້ອງ ດຽວເຮົາກໍຊິ ພີ່ນ້ອງເອີຍ ຫຼັງຈາກວ່າລາຈ່າຍຄ່າຂະໜົມເສັດແລ້ວເນາະ ກໍຊິມາພູດຄຸຍກັບເພິ່ນອີກເລັກນ້ອຍເນາະ ກ່ຽວກັບເລື່ອງເຮືອນຊານເພິ່ນເນາະ ຊິສອບຖາມເບິ່ງ. ເປັນຈັ່ງໃດ ອັນນ່າ ລຽບຮ້ອຍແລ້ວ ມຸງນີ້ເນາະ. ໂດຍ. ລາວບໍ່ໄດ້ມຸງຕອກໄປພຸ້ນບໍ່? ບໍ່ຈັກ ເພາະວ່າມຸງ ມຸງຢູ່ບໍ່? ໂດຍ. ໃຫ້ເພິ່ນມຸງຕໍ່ອອກໄປຄືເພິ່ນເວົ້າເດີ. ໂດຍ. ເຮົາກໍຢາກເບິ່ງເນາະ ວ່າເພິ່ນຊິເຮັດຈັ່ງໃດຕໍ່ເນາະ. ໂດຍ. ແລະຊິພາກັນຂຶ້ນມານອນເລີຍບໍ່ບັດນີ້? ໂດຍ. ບໍ່ໄດ້ມີພິທີພິຕອງອີ່ຫຍັງເລີຍບໍ່? ບໍ່. ການຂຶ້ນເຮືອນຂຶ້ນຊານນີ້ໃດ? ໂດຍ. ເຮົາຂຶ້ນມານອນເລີຍກໍໄດ້ເນາະ. ໂດຍ. ອໍ ບໍ່ເປັນຫຍັງແມ່ນບໍ່? ບໍ່. ແລ້ວແຕ່ເຮົາເນາະ. ໂດຍ. ແລ້ວແຕ່ເຈົ້າຂອງເຮືອນພີ່ນ້ອງເອີຍ ຖ້າຊິຂຶ້ນກະ ຂຶ້ນເຮືອນຂຶ້ນຊານມັນກໍຕ້ອງເຊີນຊາວບ້ານເນາະ ມາຮ່ວມງານອີກພີ່ນ້ອງເອີຍ ເສຍງົບປະມານອີກຫຼາຍຢ່າງເນາະ. ໂດຍ. ບໍ່ຈັກເຂົ້າປຸ້ນ ເຂົ້າປຽກ ບໍ່ຈັກອີ່ຫຍັງຄືຢາພີ່ນ້ອງ ນ້ຳວົງນ້ຳຫວານ ຖ້າຊິຂຶ້ນເຮືອນກໍໄດ້ເນາະ ເຮົາກໍເຮັດສ່ຳເຮົາມີເນາະ. ໂດຍ. ເພາະວ່າງົບປະມານຂອງເຈົ້າກະເອົາໄວ້ໃຊ້ ອັນນ່າ ກ່ຽວກັບເຮືອນດີກວ່າ ແນວຈຳເປັນເນາະ. ຖ້າເຮົາຊິໄປຊື້ໂຕນີ້ມັນກໍບໍ່ໄດ້ເນາະ. ໂດຍ. ເອົາ ຈັ່ງໃດກໍຢ່າ ອັນນ່າ ພາກັນຂຶ້ນໄປນອນໂລດ ກໍບໍ່ເປັນຫຍັງດອກເນາະ. ໂດຍ. ພາກັນຂຶ້ນໂລດ. ມີແຕ່ວ່າໃຫ້ເພິ່ນຂັນໂຕນີ້ມຸງແອ້ມໃຫ້ມັນແລ້ວ ໂຕຂ້າງໜ້າເດີ. ໂດຍ. ຖ້າມຸງແລ້ວກໍແອ້ມເລີຍ. ເພິ່ນກໍວ່າ ຫຼາຍຄົນເພິ່ນກໍ ອັນ ຖາມເຂົ້າມາ ເພິ່ນວ່າ ໂອ້ຍ ຄືບໍ່ແອ້ມທາງເທິງ ຄືບໍ່ມຸງຫຼັງຄານະ. ແຕ່ທາງບ່າວຫຼ້າກໍຕອບເພິ່ນໄປວ່າ ໂອ້ ອັນ ເພິ່ນກໍຊິມຸງ ອັນນ່າ ມື້ວານນີ້ແຫຼະ ເພິ່ນກໍເລີຍມານີ້ ແລ້ວແຕ່ວານນີ້ພຸ້ນບໍ? ບໍ່. ຫາກໍແລ້ວມື້ນີ້ນະ? ແລ້ວມື້ນີ້. ມຸງນັ້ນໃດ? ໂດຍ. ເອົາແຕ່ມື້ວານນີ້ມຸງໄດ້ໜ້ອຍດຽວ? ໂດຍ. ໂດຍ ໂດຍ ໂດຍ. ອັນແລກກໍໂອເຄ ເຫັນແລ້ວກໍງາມຢູ່ເນາະ. ໂດຍ. ໃຊ້ໄດ້. ເອົາ ດີມົກດີໃຈນຳເນາະ. ໂດຍ. ພີ່ນ້ອງເອີຍ ຈັກຊິວ່າຈັ່ງໃດ ມີແຕ່ວ່າແລ້ວ ແລ້ວກະຝົນຕົກມາກໍບໍ່ຮົ່ວແລ້ວບາດນີ້. ຕາລ່າງນີ້ກໍນັ່ງຫຼິ້ນເຢັນໄດ້ສະບາຍເລີຍເນາະ ໃຕ້ທຸນນີ້. ມາດັງໄຟຢູ່ພີ້ຕາລ່າງພີ້ບາດນີ້ເນາະ. ໂດຍ. ສູ້ໆ. ບາດນີ້ອັນນ່າບໍ ຂຶ້ນນອນນີ້ ອັນ ພາກັນເວົ້າກັບພິທີສອງຄົນຜົວເມຍນີ້ແຫຼະເນາະ. ໂດຍ. ເວົ້າເອົາເອງກໍໄດ້ເນາະ. ໂດຍ. ບໍ່ຕ້ອງມີພາມມີຫຍັງ. ບໍ່. ຄ້ຳຄູນຢູ່ດອກເນາະ. ໂດຍ. ນອນຫຼັບ ອັນນ່າ ສະບາຍຢູ່ດອກ. ມັນເຮືອນແບບໃດກະຄືກັນຫັ້ນແຫຼະ ຊິເຮັດພິທີຫຼືບໍ່ພິທີກະເນາະ. ໂດຍ. ມັນເປັນອັນຄວາມເຊື່ອຊື່ໆ ພີ່ນ້ອງເອີຍ. ແຕ່ສ່ວນຫຼາຍທາງບ້ານຊຸມເຈົ້ານີ້ ມີພິທີຂຶ້ນເຮືອນຢູ່ບໍ່? ບໍ່ຈັກເນາະ. ໂດຍ. ມີແຕ່ຂຶ້ນເລີຍ. ໂດຍ. ອໍ ມາແລ້ວພຸ້ນພີ່ນ້ອງເອີຍ ທາງອ້າຍໝື່ນມາແລ້ວ ເສື້ອກາໝາກກ້ວຍມາຄືເກົ່າເລີຍ. ອ້າຍໜຸ່ມເສື້ອກາໝາກກ້ວຍ. ພຸ້ນ ໄປແລ້ວພຸ້ນ ຫາບ່າວພອນແລ້ວພຸ້ນ ພີ່ນ້ອງເອີຍ. ເອົາ ດຽວເຮົາກະຊິຖາມເມຍເພິ່ນ ແລ້ວກະຈັ່ງຊິໄປຖາມຜົວເພິ່ນ ພີ່ນ້ອງເອີຍເນາະ. ຄືວ່າ ອັນ ໄປເອົາເຮືອຂຶ້ນເນາະ. ໂດຍ. ເອົາເຮືອຂຶ້ນໄປອັນນັ້ນບໍ່ ໄປຢາບໍ່? ໂດຍ. ໂອ້ ຢາເຮືອເນາະພີ່ນ້ອງ ຢາໄວ້ເນາະ. ໂດຍ. ເຮືອໃຫຍ່ເຕີບບໍ່ເຮືອນີ້? ບໍ່ໄດ້ໃຫຍ່. ເຮືອຫາປານີ້ບໍ່? ໂດຍ. ພໍໄດ້ຫາປາເນາະ. ໂດຍ. ເອົາຂີ້ຊີບໍ່ຢາຫຼືໃດ? ໂດຍ. ເອົາຂີ້ຊີຢາເນາະ ຢາແລ້ວກໍພໍດີ ອັນ ຝົນຕົກມາແລ້ວນ້ຳຖ້ວມແຖວນີ້ ພໍໄດ້ພາຍໃສ່ມອງ. ໂດຍ. ຫາຢູ່ຫາກິນແບບຊີ້ຄູ່ປີເນາະ. ໂດຍ. ຕ້ອງມີເຮືອເນາະ ພີ່ນ້ອງເອີຍເນາະ. ພຸ້ນ ເພິ່ນກະພູດຄຸຍກັບບ່າວພອນຢູ່ ພີ່ນ້ອງເອີຍ ທາງຜົວເພິ່ນກໍໄດ້ ເຮົາກະຊິລົມພູດຄຸຍກັນຖ້າຢູ່ພີ້ເນາະ. ໂດຍ. ບາດນີ້ຊິເກາະອອກອີກສາມເສົາແມ່ນບໍ່? ໂດຍ. ຄືລາວເວົ້າຫັ້ນເນາະ. ໂດຍ. ແຕ່ຫຼາຍຄົນກໍວ່າຢາກໃຫ້ເຈົ້າເຮັດອັນ ອີຫຍັງອະ ໜ້າຕ່າງ ເຮັດໜ້າຕ່າງມັນກະ ເອົ້າ ເຈົ້າຄິດວ່າຈັ່ງໃດ? ແບບຊີ້ບໍ່ດີ? ບໍ່ຈັກ. ບໍ່ຈັກເນາະ. ໂດຍ. ຖ້າເຮັດໜ້າຕ່າງມັນກະເປືອງ ເພາະງົບເຮົາບໍ່ຫຼາຍເນາະ. ໂດຍ. ແລ້ວກະອີງຕາມໃຈເພິ່ນເນາະ ພີ່ນ້ອງ ເພິ່ນກໍມັກແບບນີ້ເນາະ ຂອງເພິ່ນເຮັດເອງເນາະ. ໂດຍ. ເພິ່ນເຮັດເອງ ແລ້ວກະຕາມໃຈເພິ່ນເອງເນາະ. ໂດຍ. ຕາມໃຈຊ່າງຄືວ່າແຫຼະ. ໂດຍ. ແລ້ວກໍຕາມໃຈເຈົ້າຂອງເຮືອນເນາະ. ໂດຍ. ເພິ່ນມັກຈັ່ງໃດເຮົາກໍມັກນຳເພິ່ນ ພີ່ນ້ອງເອີຍ. ຄືວ່າລາວເວົ້າໃນເບື້ອງຕົ້ນນັ້ນແຫຼະ ພີ່ນ້ອງເອີຍ. ປຸກເຮືອນນະຕາມໃຈຜູ້ຢູ່ ປຸກອູ່ຕາມໃຈຜູ້ນອນ ພີ່ນ້ອງເອີຍເນາະ. ກໍຄືເພິ່ນມັກວ່າຊີ້ແຫຼະເນາະ. ໂດຍ. ໃນບ້ານເຮົານີ້ແມ່ນບໍ່? ບໍ່ ໃນບ້ານເຮົານີ້ ຜູ້ບໍ່ມີເຮືອນກໍຍັງແຮງຫຼາຍເນາະ. ໂດຍ. ຜູ້ມຸງຫຍ້າຂາດກິດກໍແຮງຫຼາຍເນາະ. ໂດຍ. ເຮືອນສ່ຳຊຸມເຈົ້ານີ້ຄືວ່າແມ່ນເນາະ. ໂດຍ. ໃນຫັ້ນວ່າກໍບໍ່ກໍຫຼາຍຫຼັງນະ ສ່ຳຊຸມເຈົ້ານີ້ ໄພຫຍ້າຂາດທະລຸປູໂປ່ງກໍຫຼາຍເນາະ. ໂດຍ. ພີ່ນ້ອງເອີຍ ນີ້ແຫຼະ ກໍຖືວ່າໄດ້ສ່ຳນີ້ຫຼູຫຼາແລ້ວ ສ່ຳເຈົ້ານີ້ເນາະ. ໂດຍ. ສັງກະສີບໍ່ຮົ່ວກໍຝົນຕົກບໍ່ທະລຸກໍໂອເຄແລ້ວ ພີ່ນ້ອງເອີຍ. ອໍ ເພິ່ນປວດທ້ອງ. ໂດຍ. ໂດຍ ໂດຍເນາະ. ໄດ້ສ່ຳນີ້ວາລະກໍ ໂອ້ຍ ດີມົກດີໃຈຫຍັງ ມັນໄຄກວ່າເກົ່າເປັນລ້ານເທົ່າພຸ້ນແຫຼະນີ້ ກວ່າເກົ່າຊຸມເຈົ້ານີ້ ໂອ້ຍ ມັນບໍ່ໄຫວ ເຮົາເບິ່ງສະພາບແລ້ວເນາະ. ໂດຍ. ມັນກໍໂພດໂພເລີຍເດ້ ຄັນສ່ຳເກົ່າ. ອັນນີ້ມັນ ໂຕນີ້ ຫຼັງຄາກະມຸງສັງກະສີເນາະ ໄມ້ກະເສັ້ນຢ່າງດີເລີຍພີ່ນ້ອງເອີຍ ທໍ່ແຕ່ວ່າບໍ່ທັນໄດ້ກົບເນາະ ແລ້ວກໍມີໄມ້ເກົ່ານຳແດ່ເນາະ. ໂດຍ. ເອົາ ຈັ່ງໃດກະສູ້ໆເນາະ. ໂດຍ. ມອບໝາຍໃຫ້ເຈົ້າກັບຜົວເຈົ້າກະສູ້ຕໍ່ໄປບັດນີ້. ບັດນີ້ອັນນ່າ ຄືເຮົາເວົ້າກັນຈຳໄດ້ຢູ່ບໍ່? ເຂົາວ່າແລ້ວເຮືອນແລ້ວຫຍັງກະເຮັດຮົ້ວສວນເດີ. ໂດຍ. ພາກັນເອົາມາແຫຼະ ຊິຫາເບ້ຍຜັກມາປູກ. ສັງກະສີນີ້ພໍແລ້ວບໍ່? ບໍ່ຈັກແຫຼະ. ຖາມຜົວເຈົ້າເນາະ. ໂດຍ. ພີ່ນ້ອງເອີຍ ຖ້າຖາມຜົວເພິ່ນເນາະ ແລະກະຊຸມເຈົ້າພ້ອມມື້ໃດກະອອກໄປນອກເດີ ຄືເຮົາບອກຫັ້ນ. ໂດຍ. ຫຼືວ່າມື້ອື່ນພ້ອມບໍ່? ຈັກ. ເອົາ ກໍແລ້ວແຕ່ຊະ ເພາະວ່າເຮັດເຮືອນໃຫ້ມັນ ອັນນ່າ ເຄິ່ງໜຶ່ງອີກກ່ອນເນາະ ເກາະໃຫ້ມັນມຸງຫຍັງຮຽບຮ້ອຍທາງໜ້າເນາະ. ໂດຍ. ຈັ່ງໄປກໍໄດ້ ເພາະວ່າບໍ່ມີເວລາກໍໄດ້ເນາະ. ໂດຍ. ສ່ວນຫຼາຍນີ້ ອັນນ່າ ເຈົ້ານີ້ເວົ້າລາວບໍ່ໄດ້ເນາະ ມີແຕ່ ໄດ້ແຕ່ໂດຍກັບຫຍັງເນາະ. ໂດຍ. ຫາກຮູ້ ເວົ້າບໍ່ເປັນ ຫາກຮູ້ເລື່ອງຢູ່ເວົ້າ. ມັນຮູ້ຈັກ ມັນເຂົາຮູ້ຈັກ. ເຮົາຮູ້ຈັກຄວາມລາວ ລາວເທິງເຂົາຮູ້ຈັກ. ຄື ຄວາມລາວເຮົາບໍ່ເຄີຍເວົ້າ. ຄືຂ້ອຍເວົ້ານີ້ເຂົ້າໃຈຢູ່ເນາະ. ມັນເຂົ້າໃຈ ມັນບໍ່ເຂົ້າໃຈ. ເຮົາບໍ່ເຄີຍເວົ້າ. ສ່ວນຫຼາຍກໍມີແຕ່ໃຊ້ເວົ້າພາສາລາວເທິງກັນນີ້ເນາະ. ໂດຍ. ບໍ່ຄ່ອຍເວົ້າພາສາລາວເນາະ. ໂດຍ. ບໍ່ຄ່ອຍໄດ້ສື່ສານ. ພີ່ນ້ອງເອີຍ ໂອ້ ທາງເພິ່ນກໍມາແຫຼະເນາະ. ເອົ້າ ສະບາຍດີອ້າຍໝື່ນ. ສະບາຍດີ. ນັບເຂົ້າມາພີ້. ເປັນແນວໃດ? ອັນນ່າ ໄປຫາມເຮືອຂຶ້ນ. ມາລົງເຮືອ. ໂອ້ ເອົາ ສະຫຼຸບແລ້ວເອົາເຮືອຂຶ້ນ ຫຼືເອົາເຮືອລົງ? ເອົາເຮືອລົງ. ໂອ້ ຢ່າ ຮຽບຮ້ອຍແລ້ວ. ໂອ້ ມັນຄົນລະເລື່ອງແລ້ວ ສາເມຍວ່າເອົາເຮືອຂຶ້ນ. ວ່າແມ່ນ. ບັດຖາມຜົວພັດ ບັດຖາມຜົວພັດວ່າເອົາເຮືອລົງ. ເຮືອລົງ. ຂຶ້ນນີ້ເອົາຂຶ້ນແຕ່ດົນແລ້ວແມ່ນບໍ່? ໂດຍ. ເອົາຂຶ້ນມາຢ່າຮຽບຮ້ອຍແລ້ວ. ໂດຍ. ແຕ່ເມຍເວົ້າ ອັນນ່າ ພີ່ນ້ອງຫາເອົາເຮືອຂຶ້ນ ເພິ່ນວ່າ ເອົາຂຶ້ນມາຢ່າ ເພິ່ນວ່າ. ມັນສວນທາງກັນເນາະ ຜູ້ໜຶ່ງເວົ້າຂຶ້ນ ຜູ້ໜຶ່ງເວົ້າລົງເນາະ. ຄືວ່າຢ່າຮຽບຮ້ອຍແລ້ວ. ໂດຍ. ມີແຕ່ຕຽມຫາປາແມ່ນບໍ່? ແມ່ນແຫຼະ. ວານນີ້ໄປຫາໄດ້ຫຼາຍເຕີບບໍ່ ຫາປາ? ບໍ່ ບໍ່ໄດ້ໄປຫາ ມົງ. ອໍ ຄືເຫັນປາຢູ່ໃນຫັ້ນ ລູກບໍ່ໄປຫາ? ໂດຍ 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 ແມ່ນແຫຼະ. ຕອນແລງໄປຫາ. ເຈົ້າກໍໄປກັນບໍ່? ໄປ ເຮົາກໍໄປຕອນແລງ. ແຕ່ວ່າຕອນ ຄ່ຳມາປະມານ ລົງປະມານຕາເວັນຊ່ຳນີ້. ໂອ້ ປະມານ 7 ໂມງກໍຂຶ້ນ. ໂອ້ ດີແລ້ວ ຮູ້ຈັກໄປຫາຢູ່ຫາກິນເນາະ. ໂດຍ. ຄັກໆໆ ພໍໄດ້ກິນເນາະ ເຮົາໄປຫາກະປານີ້. ພໍໄດ້ກິນຢູ່. ປານະ ຂາຍກໍບໍ່ໄດ້. ໄດ້ປົ່ນໄດ້ແຈ່ວນັ້ນແຫຼະ. ເຮົາເຮັດແນວໃດນະ? ໃສ່ໝອງ. ໃສ່ໝອງເນາະ. ໂດຍ. ເຮົາກໍບໍ່ມີໝອງ ກໍໄຟນຳ ນຳເຂົາ ນຳເຂົາ. ໄດ້ບໍ່? ແບບວ່າ ໄດ້ກໍບໍ່ຫຼາຍ. ພໍໄດ້ກິນນັ້ນແຫຼະ. ໄດ້ບໍ່ຫຼາຍ. ໂດຍ. ພໍໄດ້ຢູ່ໄດ້ກິນເນາະ ກໍໄຄກວ່າບໍ່ມີແນວກິນເນາະ. ໂດຍ. ໂອ້ ເຂົາເຈົ້າບໍ່ໄດ້ໄປກໍລູກໄປ. ໂດຍ. ໂດຍ ໂດຍ ໂດຍ. ປ່ຽນກັນໄປຫາກິນ. ປ່ຽນກັນໄປຫາກິນ ລູກກໍໃຫຍ່ແລ້ວເນາະ. ໂດຍ ໂດຍ. ບັດລູກສາວໄປໃສ ລູກສາວ? ໄປເລະອັນປາ. ປຫາໜໍ່ໄມ້. ໄປເຮືອນແມ່ເຖົ້າ ໄປຫຼິ້ນຢູ່. ອໍ ໄປຫຼິ້ນເຮືອນແມ່ເຖົ້າ ລູກສາວເນາະ. ມີແຕ່ລູກຊາຍໄປຫາຢູ່ຫາກິນເນາະ. ໂດຍ ເດ້ເບັດເພິ່ນເນາະ ເພິ່ນເອົາເບັດໄປຕຶກເນາະ. ແມ່ນບໍ່? ແມ່ນແຫຼະ. ມື້ຊິໄປຕຶກເບັດລະ ນີ້ ຄັນເບັດ ໄປຕຶກເອົາ. ອັນນ່າ ອ້າຍໝື່ນ ເຮືອນຫາຍັງຊິຕໍ່ອອກລະວະ? ໂດຍ ໂດຍ ໂດຍ. ສັງກະສີພໍບໍ່? ຂ້ອຍຖາມຊັ້ນແດ່. ສັງກະສີ ຍັງຈັກແຜ່ນ? ເຫຼືອເຈັດແຜ່ນ. ຫາເດ້ ພໍແລ້ວເຈັດແຜ່ນ ຫຼືວ່າຖ້າບໍ່ພໍກໍ ຍັງບໍ່ພໍກໍດ້ານແຜ່ນໄດ້ຫຍັງນີ້ເນາະ. ຫຼາຍເດ້. ຮະ? ແຖວໜຶ່ງ 16 ແຜ່ນ. 16 ແຜ່ນ. ໂດຍ. ມັນກໍຍັງຂາດອີກຫົກເຈັດແຜ່ນຊັ້ນເນາະ. ໂດຍ ປະມານສ່ຳນັ້ນ. ແລ້ວກໍມັນບໍ່ໄດ້ຍາວນະ ປະມານ ມີແຕ່ເຈົ້າເຮັດໂຄງຖ້າໂລດເດີ ເຮັດໂຄງຖ້າໂລດເດີ. ໂດຍ ໂດຍ. ແຕ່ວ່າເຈົ້າພ້ອມຊິອອກໄປມື້ໃດກໍບອກ. ໂດຍ ໂດຍ. ຊິອອກໄປຊື້ສັງກະສີ ແລ້ວອອກໄປຊື້ເຄື່ອງ ຄືເຮົາເວົ້າກັນນະ. ໂດຍ ໂດຍ ໂດຍ. ພ້ອມຢູ່ບໍ່ແລະ? ພ້ອມແລ້ວ. ມື້ອື່ນມື້ຮືກໍແລ້ວແຕ່. ໂດຍ ໂດຍ. ພ້ອມແລ້ວໂທຫາເຮົາກໍໄດ້ ດຽວຂຽນເບີໄວ້ໃຫ້ເດີ. ໂດຍ. ເນາະ ພ້ອມແລ້ວເຈົ້າກໍເອົາລົດຖອກລົດໄຖອອກໄປເອົາໂລດ. ໂດຍ. ເດີ. ໂດຍ ໂດຍ ໂດຍ. ພີ່ນ້ອງເອີຍ ນີ້ແຫຼະ ອັນທາງອ້າຍໝື່ນກໍໄດ້ ມີແຕ່ວ່າບອກເພິ່ນລ່ວງໜ້າເນາະ ເພາະວ່າອັນເພິ່ນຢາກເກາະຕໍ່ອອກໄປຫັ້ນອີກເນາະ. ໂດຍ ແມ່ນແຫຼະ. ນັ້ນແຫຼະ ແລ້ວກໍໄປແກ່ວົງກົບບານມາເລີຍເນາະ. ໂດຍ. ມາໃສ່ມາແອບໄວ້ໂຕນີ້. ໂດຍ ແມ່ນແຫຼະ. ຄືເຫັນເຈົ້າມຸງລຽບຮ້ອຍແລ້ວກໍໂອເຄໄດ໋. ໂດຍ. ດ້ານຂ້າງເຫຼືອແຕ່ຊານໂຕນັ້ນເນາະ. ໂດຍ. ເຮົາກໍຢ້ານຝົນຕົກ ໂອ້ ຊົນ ກັ້ນໃຈຢູ່ ກັ້ນໃຈ ຢ້ານຝົນຕົກ. ໂດຍ. ກໍເລີຍເຮັດໄວໆຫຍັງເນາະ ເຮັດໄວໆໂລດ. ສອງມື້ເນາະ ສອງມື້ແລ້ວ. ສອງມື້ກໍພໍດີຕອນເຊົ້າເນາະ. ໂດຍ. ເວລາມາກໍເກືອບທ່ຽງແລ້ວພີ່ນ້ອງເອີຍ. ໂດຍ ເນາະ ແມ່ນແຫຼະ ມາບໍ່ທັນ ມາບໍ່ທັນ ມາມຸງແຕ່ປະມານ 6 ໂມງ ມຸງສັງກະສີ. ໂອ້ 6 ໂມງເຊົ້າ. ໂດຍ ໂດຍ ໂດຍ. ຖ້າຊັ້ນນີ້ມັນກໍຂຶ້ນຫຼັງຄາບໍ່ໄດ້ນະ ມັນຊິເປັນລົມ ໂດຍ ນະ ມັນແດດແຮງເນາະ ມັນແດດແຮງ. ຂຶ້ນບໍ່ໄດ້ ມັນຮ້ອນພີ່ນ້ອງເອີຍ. ກໍມີແຕ່ວ່າດີໃຈນຳບາດນີ້ເດີ. ໂດຍ. ໃນສ່ວນຂອງສັງກະສີກະເປັນຜູ້ໃຫຍ່ທາງບໍ່ນ້ອຍ ບໍ່ຮູ້ວ່າຜູ້ໃດຊື້ເນາະ ໂດຍ ພີ່ນ້ອງເອີຍ ຫຼືວ່າຊ່ອຍທາງອ້າຍໝື່ນເພິ່ນກໍໄດ້. ໂດຍ. ແຕ່ໃນເລື່ອງສ່ວນຂອງໄມ້ຂອງຕອກກະມີທັງແມ່ຕູ້ແດ່ ແລ້ວກໍມີທັງອັນເອື້ອຍອ້າຍເພິ່ນທາງອາເມລິກາ ເພິ່ນບໍ່ໃຫ້ອອກຊື່ອອກສຽງ ແລ້ວກໍມີທັງອັນອ້າຍດອນ ແລ້ວກໍທັງອັນສອງຜົວເມຍເພິ່ນເນາະ. ໂດຍ. ຍັງເຫຼືອເງິນຂອງເພິ່ນ ກໍມີແຕ່ວ່າເຮົາຊິຈັດສັນໃຫ້ເປັນສັງກະສີເນາະ. ໂດຍ. ຕະປູເປັນໃດ ຕະປູພໍຢູ່ບໍ່ ຕະປູນີ້? ຕະປູສັງກະສີຍັງບໍ່ຫຼາຍ ຍັງໜ້ອຍດຽວນະ. ເອີ ບໍ່ ເຮົາກໍຊື້ມາເພີ່ມອີກເນາະ. ໂດຍ. ພາກັນກິນເຂົ້າເຊົ້າແລ້ວບໍ່ເລີຍ? ກິນແລ້ວ. ຍັງເຫຼືອແຕ່ເຂົ້າທ່ຽງ? ຍັງເຂົ້າທ່ຽງກໍຄື ເຂົ້າເຊົ້າກິນແລ້ວ. ແຕ່ມຸງສັງກະສີກໍກິນເຂົ້າ. ເອີ ດີ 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 ດີ. ກິນເຂົ້າກໍລົງເຊອີກ. ເອີ ເລີກແຕ່ມຸງສັງກະສີແລ້ວ ເຮົາກິນເຂົ້າແລ້ວກໍລົງເຊຕໍ່. ໂດຍ. ຍ່າງໄປລັດໄປທີ່ເນາະ ເຊເນາະ. ໂດຍ ແມ່ນແຫຼະ ຍ່າງໄປ. ຈັກໂລນະ? ປະມານ 30 ກິໂລນີ້ 40 ກິໂລນີ້ ປະມານ ບໍ່ ຄືວ່າ 4-5 ໂລ ເຊຫາ. ໂດຍ ປະມານສ່ຳນັ້ນ. 4-5 ໂລນີ້ເນາະ 4-5 ຫຼັກນີ້ເນາະ. ບໍ່ຮອດນະ 4-5 ຫຼັກນະ ປະມານ ຄັນຍ່າງລັດນີ້ປະມານ 3 ຫຼັກ. ເຮົາຍ່າງນີ້ຕັ້ງໄວ້ຊົ່ວໂມງໜຶ່ງປະມານ 30 35 ນາທີຮອດເຊ. ຍ່າງໄປນີ້ໃດ? ໂດຍ. ອໍ ແຕ່ວ່າ 40-50 ຫຼັກນີ້ບໍ່ແມ່ນ. ບໍ່ແມ່ນ. ເວົ້າຜິດ. ເວົ້າຜິດ. ໂອ້ຍ ພີ່ນ້ອງເອີຍ ຟັງຍາກ ຄົນໃດເພິ່ນເວົ້າກໍໄດ້. ເຮົາກໍບໍ່ຢາກເຂົ້າໃຈປານໃດນະ. ເນາະ 40-50 ກິໂລວ່າຊັ້ນ. ໂດຍ ເວົ້າເປັນຕາວ່າ ເວົ້າເປັນຕາເມື່ອຍນຳພີ່ນ້ອງ. ຟັງຍາກເນາະ. ໂດຍ. ເອົ້າ ຢ່າແຫຼະ ມີແຕ່ວ່າ ອັນໄດ້ສ່ຳນີ້ກໍມີແຮງ ດີໃຈນຳ. ໂດຍ. ສູ້ໆເດີ. ດີໃຈແລ້ວ. ໄດ້ສ່ຳນີ້ ກໍມີແຕ່ວ່າ ເວລາຊິຂຽນເບີໄວ້ໃຫ້ແຫຼະ ເຈົ້າກໍໂທເດີ. ໂດຍ ເຮົາກໍຊິຕຽມພ້ອມເນາະ. ໂດຍ. ຊິຖ້າຢູ່ພຸ້ນແຫຼະແຕ່ເຊົ້າເດີ. ໂດຍ ໂດຍ. ເອົາ ໂອເຄ ພີ່ນ້ອງເອີຍ ບາດນີ້ ເວລາກໍຊິໃຫ້ທາງອັນອ້າຍໝື່ນເພິ່ນພັກຜ່ອນ ສົງໄສມາແຕ່ເຊມັນກໍເມື່ອຍ ຍ່າງມາແດດເນາະ. ໂດຍ ໂດຍ ແມ່ນ. ເອົາ ເວລາກໍຊິໄດ້ຂໍຕົວກັບກ່ອນພີ່ນ້ອງ. ໂດຍ. ຊິເຂົ້າໄປຢ້ຽມຢາມທາງເອື້ອຍບົວສີຕໍ່ພີ່ນ້ອງເອີຍ ບາດນີ້ເນາະ. ໂດຍ. ເອົາ ໂອເຄເດີ. ໂດຍ. ມາບອກເພິ່ນເນາະ ກະກຽມໄວ້ເນາະ. ໂດຍ. ກໍມາຕິດຕາມເບິ່ງຫັ້ນແຫຼະພີ່ນ້ອງ ເພິ່ນບໍ່ພໍຫຍັງວ່າລະ ກະຄືເວົ້າກັນແລກໆຫັ້ນແຫຼະພີ່ນ້ອງ ກະ ໂດຍ ບໍ່ພໍຫຍັງກະຈັດສັນເຂົ້າໄປເນາະ ເພາະວ່າມີງົບປະມານແລ້ວພີ່ນ້ອງເອີຍ ງົບປະມານຂອງທາງອັນໄອດອນເພິ່ນຈາກອາເມລິກາພີ່ນ້ອງເອີຍເນາະ ໂດຍ ເອົາ ໂອເຄ ໂອເຄ ລະກະຊິໄດ້ສະບາຍດີເດີ ເອົາ ແລະ ສະຫວັດດີພີ່ນ້ອງເອີຍ ພົບພໍ້ກັນໃໝ່ເນາະ ໂດຍ ຄລິບໜ້າພີ່ນ້ອງເອີຍ ຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີພີ່ນ້ອງ ບາຍບາຍ.